ຫາທິດຊີ້ນຳເພື່ອຫັນປ່ຽນຢ່າງແຂງແຮງໃນຖັນແຖວຊາວໜຸ່ມເຍົາວະຊົນ. ສະຫາຍ ກິແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ ຊີ້ນຳຕໍ່ກອງປະຊຸມສາມັນຄົບຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ຄັ້ງທີ 2 ສະໄໝທີ 9 ວັນທີ 30 ມັງກອນ 2026 ຜ່ານມານີ້ວ່າ ເພື່ອໃຫ້ຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ຜັນຂະຫຍາຍຄຳຂວັນທີ່ກຳນົດໃນກອງປະຊຸມໃຫຍ່ຜູ້ແທນຊາວໜຸ່ມທົ່ວປະເທດ ຄັ້ງທີ 9 ຄື ເພີ່ມທະວີສ້າງການຫັນປ່ຽນຢ່າງແຂງແຮງ, ເຕົ້າໂຮມ, ປຸກລະດົມ, ຂົນຂວາຍຊາວໜຸ່ມເຍົາວະຊົນລາວບັນດາເຜົ່າ ປະຈັນບານເຂົ້າໃນການພັດທະນາເສດຖະກິດສັງຄົມ ຫັນເປັນດິຈິຕອນ ຕາມທິດສ້າງຄວາມເຂັ້ມແຂງເປັນເຈົ້າຕົນເອງ, ໂດຍເນັ້ນໜັກຫ້າຈຸດທີ່ຕ້ອງນຳໄປຄົ້ນຄວ້າ ແລະ ຜັນຂະຫຍາຍຢ່າງມີເນື້ອໃນເລິກເຊິ່ງ ແລະ ສ້າງການຫັນປ່ຽນຢ່າງແຂງແຮງຄື 1. ເພີ່ມທະວີວຽກງານສຶກສາອົບຮົມການເມືອງແນວຄິດ ຕິດພັນກັບຍຸກດິຈິຕອນ. 2. ການສ້າງຫັນປ່ຽນຢ່າງແຂງແຮງໃນການຈັດຕັ້ງ ແລະ ບຳລຸງສ້າງພະນັກງານ. 3. ຕະລຸມບອນເຂົ້າໃນການພັດທະນາເສດຖະກິດສັງຄົມ ຕາມທິດສ້າງເສດຖະກິດເອກະລາດເປັນເຈົ້າຕົນເອງ. 4. ສ້າງຄວາມເຂັ້ມແຂງເປັນເຈົ້າຕົນເອງ ເພື່ອເສີມຂະຫຍາຍບົດບາດຂອງຊາວໜຸ່ມໃນການສ້າງຄວາມເຂັ້ມແຂງໃຫ້ປະເທດຊາດ. 5. ເອົາໃຈໃສ່ວຽກງານພົວພັນຮ່ວມມືສາກົນຢ່າງເປັນເຈົ້າການ, ມີຈຸດສຸມ ແລະ ປະສິດທິຜົນຍິ່ງຂຶ້ນກວ່າເກົ່າ.